ໜຶ່ງ ສອງ. ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບວັນນີ້ຂ້ອຍກໍຍັງຢູ່ບ້ານ ຄືຕອນນີ້ກໍນັ່ງຢູ່ກຳລັງເຮືອນຂອງເຂົາເຈົ້າ ຊິພານ້ອງໆໄປເກັບໝາກມ່ວງທີ່ເຮົາປູກຢູ່ຫຼັງເຮືອນຂອງເຮົາເນາະ. ເກັບໝາກມ່ວງມາກິນສົ້ມຊ່ວງທ່ຽງໆແບບນີ້ ເພາະວ່າມື້ວານນີ້ເຮົາກະສະຫຼອງຂຶ້ນສາລະກວນໃໝ່ ກໍເລີຍຮູ້ສຶກວ່າຊຶມໆເຊົາໆແດ່ເນາະ ຫາກິນແນວສົ້ມກ່ອນເນາະ. ອັນນີ້ແມ່ນໝາກຈັນ ໝາກຈັນນີ້ກະມີໝາກຫຼາຍປີນີ້. ໝາກຈັນຊະນິດນີ້ນີ້ກໍກິນແຊບ ແຕ່ວ່າມັນຍັງບໍ່ທັນໃຫຍ່ປານໃດ. ໝາກຈັນແລ້ວກະໝາກມ່ວງ ເຮົາປູກໃກ້ກັນເລີຍ. ໝາກມ່ວງນີ້ກະດົກພໍສົມຄວນຄືກັນ. ເຮົາຊິເກັບເອົາສ່ຳເຮົາກິນຕອນທ່ຽງນີ້ແຫຼະ ແລ້ວກະຈົ່ງໄວ້ກິນຕອນມັນສຸກອີກ. ແຕ່ກ່ອນຫັ້ນເຮົາເຮັດສວນຜັກຢູ່ນີ້ ເຮົາກໍເລີຍປູກໃກ້ກັນ. ອັນນີ້ຕົ້ນໝາກກ້ຽງ ໝາກກ້ຽງກໍມີໝາກໄດ໋ປີກາຍ ແຕ່ວ່າປີນີ້ບໍ່ມີໝາກ. ໝາກກ້ຽງ ໝາກຈັນ ໝາກມ່ວງເນາະ ເຮົາປູກໃກ້ກັນ. ແລ້ວກໍຢູ່ລຸ່ມອີກໝາກມີ້ ໝາກມີ້ກໍມີໝາກແລ້ວ ເຮົາປູກປີດຽວກັນ ແຕ່ວ່າຕົ້ນໝາກມີ້ນີ້ສູງແລ້ວ. ໂອ້ຍ ໝາກມັນໄດ້ເຈັດແປດໜ່ວຍ ໝາກມີ້ມັນມີໝາກປີນີ້. ອັນນີ້ອີກໝາກໜຶ່ງ. ພຸ້ນ ຢູ່ເທິງອີກ. ຢູ່ນີ້ອີກໝາກໜຶ່ງ. ໝາກມີ້ນີ້ປີນີ້ມັນເລີ່ມມີໝາກ ຜ່ານມາກໍຍັງບໍ່ທັນມີໝາກ. ສ່ວນໝາກມ່ວງນີ້ແມ່ນເຮົາໄດ້ເກັບໄດ້ກິນ 3-4 ປີແລ້ວ ຕັ້ງແຕ່ເຮົາປູກໝາກມີ້ ຫາກະເກັບກິນປີນີ້ ແລ້ວກະໝາກຈັນເຮົາກະເກັບກິນ 3-4 ປີທີ່ແລ້ວຄືກັນເນາະ. ໝາກຈັນກັບໝາກມ່ວງ ໝາກກ້ຽງທີ່ເຮົາໄດ້ເກັບກິນກ່ອນໝາກມີ້. ຕົ້ນອັນນີ້ສົງໄສມັນຕາຍ ເພາະວ່າອັນໃບໝາກມີ້ຫັ້ນສູງ ມັນປົກແລ້ວ ນີ້ ຢ້ານວ່າມັນຕາຍ ຕົ້ນໝາກກ້ຽງອັນນີ້. ເຮົາຕ້ອງເອົາຄຸມາຢຽບ ເພາະວ່າເຮົາເກັບບໍ່ເຖິງ. ຕັດເອົາເປັນຈຸ່ມເລີຍ. ໜ້າຈະພໍແລ້ວສ່ຳນີ້ ສອງຈຸ່ມເກັບເອົາ ໜ້າຈະໄດ້ຫຼາຍໜ່ວຍ. ນີ້ ເຮົາເກັບກໍຫຼາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໜ່ວຍ ເກົ້າໜ່ວຍ ໜ້າຈະພໍດີກິນ. ແຕ່ເຮົາຊິປິດ ແລ້ວກະເອົາໄປລ້າງ ລ້າງ. ໂອ້ ຢາງມັນຫຼາຍຂະໜາດນະ. ເວລາເຮົາປິດນີ້ລະມັດລະວັງສຸດໆ ແຕ່ວ່າອັນນີ້ມີນ້ຳນີ້ບໍ່ເປັນຫຍັງ ປິດໃສ່ນ້ຳ. ໂອ້ ສົງໄສມັນແກ່ ມັນແກ່ແລ້ວນະຮະ. ໂອ້ ມັນແກ່ອີ່ຫຼີ ນີ້ ມັນແກ່ ຕົວນ້ອຍນີ້ກໍແກ່ອີກ ຮະ ແກ່ແລ້ວ ແກ່ແບບນີ້ນີ້ເຮົາຕ້ອງປາດເນາະ ປາດແນວນີ້. ໝາກມ່ວງນີ້ເຮົາຊອຍໄວ້ຮຽບຮ້ອຍ ແຕ່ເຮົາຊິຕຳແຈ່ວອີກ ໝາກເຜັດ ໝາກເຜັດນີ້ເຮົາບໍ່ຕ້ອງຂົ້ວ ໃສ່ເກືອແປ້ງນົວໄປກ່ອນ. ໃສ່ກະປິໜ້ອຍໜຶ່ງ ເພາະວ່າບໍ່ມີປາແດກ ໃສ່ບໍ່ຫຼາຍ ໃສ່ຫຼາຍໂພດມັນບໍ່ແຊບ. ໃສ່ນ້ຳຕານອີກໜ້ອຍໜຶ່ງ. ແຈ່ວໜຽວ ຕ້ອງໄດ້ໃສ່ນ້ຳ. ໃສ່ເຂົ້າຂົ້ວອີກ ເພື່ອໃຫ້ມັນຫອມ. ເສຍດາຍບໍ່ມີຫອມແດງເນາະ. ລຽບຮ້ອຍ ສຳລັບ ສົ້ມ ເຮົາກິນຕອນທ່ຽງວັນນີ້ ພໍດີເຕັມຖ້ວຍ ແລ້ວກະແຈ່ວ ແຈ່ວຫວານເນາະ ໃສ່ນ້ຳຕານຫຼາຍ ໃສ່ກະປິ ແລ້ວກະມີເຂົ້າຂົ້ວພ້ອມ. ເຮົາຊິເອົາໝາກມ່ວງອັນນີ້ລົງລຸ່ມໄປກິນຢູ່ກາງຫຼັງເຮືອນ ເພາະວ່າຢູ່ນີ້ມັນຮ້ອນເອົ້າເນາະ ກິນຢູ່ກາງຫຼັງເຮືອນ ອາກາດເຢັນໆ. ຕອນນີ້ພວກເຮົາກະໄດ້ມານັ່ງເປັນແຖວເນາະ ເຮົາກິນຢູ່ເທິງໂຕະ ຄັນຊິກິນຢູ່ເທິງຕຽງນີ້ ຢ້ານວ່າແກ້ວມັນເຮ່ຍໃສ່ຕຽງ ເພາະວ່າເທິງຕຽງເຮົາກະນອນພັກຜ່ອນຊ່ວງກາງເວັນ ກະເລີຍຕັດສິນໃຈເອົາໂຕະມາວາງໄວ້ ໝາກມ່ວງກັບແກ້ວ. ເອົາ ມາ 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 ມາລອງແຊບນຳກັນ. ເອົາ ກິນ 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 ຂໍກິນເລີຍ ບໍ່ໃຫ້ສູນໂຕະຈັກໜ່ອຍ ອັນໝາກມ່ວງມັນຊິຕົກ ມັນຊິບໍ່ໄດ້ກິນ. ຫຼານສາວນີ້ຊິກິນໄດ້ຢູ່ບໍ່? ເອົາເຕົ້າອາຫານ ເຜັດ ແຈ່ວນີ້ເຜັດ ແລ້ວກະໝາກມ່ວງນີ້ສົ້ມແຮງ. ໃຄແນ່ເຮົາບໍ່ໄດ້ປາດເປືອກມັນອອກ ຖ້າວ່າເຮົາປາດເປືອກມັນອອກແຮງສົ້ມກວ່ານີ້. ຫຼານສາວນີ້ມັກຂະໜາດ ປະເພດສົ້ມ ເພາະວ່າຜ່ານມາເຮົາເຄີຍຕຳສົ້ມ ກິນເຜັດໄດ້. ໂອ້ ຫຼານສາວນີ້ ກິນໄດ້ຄືກັນ. ຄຸຍແຈ່ວ. ຖ່າຍເບິ່ງ.